ສະບາຍດີ, ມື້ນີ້ຂ້ອຍກັບໝູ່ຫຼາຍໆຄົນໄດ້ໄປທັດສະນະສຶກສາກັບອາຈານ. ໃນນີ້ພວກຂ້ອຍໄດ້ໄປທັດສະນະຢູ່ວີຫານຫຼວງ. ພວກຂ້ອຍຈະໄດ້ຂຶ້ນເຮືອຢູ່ທ່າເຮືອ ໄປເຂົ້າຖ້ຳຢູ່ຖ້ຳ. ຖ້ຳໃນນັ້ນຈະເປັນຖ້ຳທີ່ວ່າຂ້ອນຂ້າງທີ່ຈະງາມ ແລະ ມັນຈະແບບ ມັນຈະໃຫຍ່, ຈະເປັນຖ້ຳທີ່ຄ້າຍໆຄືຢູ່ຖ້ຳຕິ່ງ ແຕ່ວ່າມັນຈະງາມກວ່າໜ້ານັ້ນຫຼາຍເທົ່າ ເພາະວ່າມັນຈະເປັນອຸໂມງ ແລ້ວເຂົ້າໄປໃນແລ້ວຈະງາມໆ. ໃນການຂີ່ເຮືອຢູ່ທ່າເຮືອນີ້ໄປຫາຖ້ຳຕົວນັ້ນນີ້ຈະໄກໜ້ອຍໜຶ່ງ ແລະ ມັນຈະຂີ່ເຮືອໄປ. ຢູ່ນີ້ແມ່ນທະເລ, ຈະໄປທະເລ, ຢູ່ທະເລນີ້ໄປຫາຖ້ຳຕົວນັ້ນນີ້ປະມານຈະເຄິ່ງຊົ່ວໂມງ. ນີ້ກໍມາຮອດຖ້ຳແລ້ວ, ຖ້ຳຕົວນີ້ຈະແມ່ນຖ້ຳທີ່ວ່າຈະມີຊື່ຢູ່ຫວຽດນາມ. ຢູ່ທະເລຫານຫຼວງນີ້ຈະງາມທີ່ສຸດແມ່ນຢູ່ຖ້ຳຕົວນີ້. ຖ້ຳຕົວນີ້ຈະແມ່ນຖ້ຳໜຶ່ງທີ່ວ່າມີຊື່ສຽງ ແລະ ຈະດຶງດູດຄົນຫຼາຍໆຄົນເຂົ້າມາ. ຈະມີຄົນຫຼາຍ ຄົນຫຼາຍສຸດເລີຍ. ມື້ນີ້ທີ່ວ່າຂ້າພະເຈົ້າໄປມື້ນີ້ ຂ້ອຍກັບໝູ່ ແລະ ອາຈານໄດ້ໄປທັດສະນະມື້ນີ້ ຈະມີຄົນຕ່າງປະເທດແດ່ ຄົນໃນແດ່ ຈະມາຫຼາຍໆ ມາທ່ຽວຊົມຢູ່ນີ້. ຮູ້ສຶກດີໃຈທີ່ວ່າ ຮູ້ສຶກດີໃຈຫຼາຍທີ່ໄດ້ໄປທັດສະນະສຶກສາຢູ່ວິຫານຫຼວງນີ້. ມັນເປັນສະຖານທີ່ໜຶ່ງທີ່ວ່າຄົນຕ່າງປະເທດ ຫຼືວ່າຄົນລາວເຮົາມາທ່ອງທ່ຽວນີ້ ຕ້ອງໄດ້ມາທັດສະນະ ຫຼືວ່າໄດ້ມາທ່ອງທ່ຽວຊົມຢູ່ນີ້. ມັນເປັນສະຖານທີ່ໜຶ່ງທີ່ວ່າງາມ ແລະ ມັນຈະດຶງດູດຄົນຫຼາຍໆມາທ່ອງທ່ຽວ. ທີ່ໄດ້ມີໂອກາດອາຈານໄດ້ພາພວກຂ້ອຍ ແລະ ໝູ່ຫຼາຍໆຄົນໄດ້ໄປທັດສະນະສຶກສາໃນຄັ້ງນີ້. ຖ້ຳຕົວນີ້ຈະຢູ່ສູງໜ້ອຍໜຶ່ງ, ແຕ່ວ່າຂຶ້ນໄປຮອດແລ້ວຈະໄດ້ລົງໄປ. ໃນນີ້ແມ່ນອຸໂມງການຂຶ້ນໄປ ທີ່ວ່າຈະເຂົ້າໄປໃນອຸໂມງແລ້ວ ເຂົ້າໄປໃນຖ້ຳຕົວນີ້ຈະເປັນຖ້ຳໜຶ່ງທີ່ວ່າມັນຈະເປັນຖ້ຳທີ່ວ່າໃຫຍ່ ແລະ ເຂົ້າໄປຮອດນັ້ນນີ້ ມັນຈະແບບວ່າມັນຈະງາມຫຼາຍ, ມັນຈະແບບຄືກັບຢູ່ຖ້ຳທົ່ວໆໄປ ແຕ່ຢູ່ລາວ ແຕ່ວ່າມັນຈະແບບໃຫຍ່ ແລະ ມັນຈະມີຫຼາຍໆຢ່າງທີ່ແປກປະຫຼາດຢູ່ໃນນີ້ເນາະ. ຢູ່ໃນຖ້ຳນີ້ຈະມີຫຼາຍໆຢ່າງເນາະ ທີ່ວ່າເຮັດໃຫ້ຄົນເຮົາຢາກຮູ້ຢາກເຫັນເນາະ ເຂົ້າໄປເບິ່ງ. ຢູ່ໃນຖ້ຳຕົວນີ້ຈະມີນ້ຳ ບໍ່ຮູ້ວ່າມັນເປັນນ້ຳທຳມະຊາດບໍ່ ຫຼືວ່ານ້ຳຄົນສ້າງຂຶ້ນ ແຕ່ວ່າມັນຈະມີນ້ຳ ບໍ່ນ້ຳ ບໍ່ໜຶ່ງທີ່ວ່າຈະມີນ້ຳໄຫຼມານ້ອຍໆ ຈະງາມ. ການໄປເຂົ້າອຸໂມງຕົວນີ້ຈະໃຊ້ເວລາດົນໜ້ອຍໜຶ່ງ ທີ່ວ່າອຸໂມງຕົວນີ້ມັນຈະຍາວໜ້ອຍໜຶ່ງເດ້. ຖ້ຳຕົວນີ້ຢູ່ວິຫານຫຼວງ. ຖ້າວ່າໃຜຢາກມາທ່ຽວ ພາສາລາວນີ້ໜ້າຈະແມ່ນອ່າວຫານຫຼວງ. ໃຜຢາກມາທ່ຽວທະເລອ່າວຫານຫຼວງນີ້ ມາແລ້ວຕ້ອງໄດ້ມາເຂົ້າຖ້ຳຕົວນີ້ເດີ ຢູ່ແຂວງກວາງນິງ ເມືອງຫານຫຼວງ. ໃຜຢາກມາແລ້ວມາໄດ້ເລີຍເດີ. ມັນຈະບໍ່ແພງປານໃດ ແຕ່ວ່າການເດີນທາງໄປທ່ຽວຊົມນະ ມັນກໍຖືກແດ່ ແຕ່ວ່າສ່ວນຫຼາຍ ຢູ່ໃນອຸໂມງນີ້ຈະມີທາງເຂົ້າ ແລະ ຈະມີທາງອອກ. ເຂົ້າທາງໜຶ່ງ ແລ້ວຈະໄປອອກຢູ່ທາງໜຶ່ງ, ຢູ່ບ່ອນໜຶ່ງຈະອອກ ແລ້ວຈະເຫັນທະເລ. ບ່ອນທີ່ເຫັນແຈ້ງໆ ຄືດອກໄຟນີ້, ອັນນີ້ແມ່ນອຸໂມງທີ່ວ່າຢູ່ເທິງ, ມັນຈະເປັນອຸໂມງນ້ອຍໆ ໃຫ້ເຫັນ ໃຫ້ມີອາກາດເຂົ້າ ແລະ ຈະມີອາກາດອອກ. ຢູ່ໃນອຸໂມງຕົວນີ້ ທາງໄປນີ້ຈະໂຄ້ງໄປໂຄ້ງມາ ເພາະວ່າມັນຈະມີຫຼາຍໆບ່ອນທີ່ວ່າງາມໆ ຢູ່ໃນຖ້ຳໂຕນີ້. ຢູ່ໃນຖ້ຳນີ້ຈະມີສອງສາມບ່ອນທີ່ວ່າອາດຈະແມ່ນເປັນບ່ອນທີ່ວ່າຈະພຽນຢູ່ ຈະມີ ຈະພຽນໃຫ້ຄົນເຮົາເຂົ້າໄປນີ້ ໃນນີ້ ເຮົາຈະໄດ້ໄປຖ່າຍຮູບແດ່ ຈະໄດ້ໄປນັ່ງເບິ່ງແດ່. ເກັບທຸກລາຍລະອຽດໃຫ້ເຫັນ. ເບິ່ງກ້ອງນຳເດ້ ເຂົ້າກ້ອງນຳເດ້. ເຂົ້າກ້ອງນຳປະທານນີ້ເດ້. Hello. What is your name? Đây là gì? Đây là gì? Bạn có hơi giới thiệu cho các bạn nghe đi. Giới thiệu đi. Không. Không nói gì. Nói gì đâu, nói gì. Giới thiệu mà. Xin chào. Giới thiệu bằng tiếng nào ok nha, nhưng mà chưa biết tiếng Việt. Tất cả mọi người. ສະບາຍດີ xin chào tất cả mọi người. Hôm nay chúng ta đi đâu? Đi Hàn. Cái này là nơi gì? Đây là Hàn. Không biết à? Đúng rồi, không biết. Đây là đường đảo của chúng ta. Đúng rồi. ອັດສະຈັນເໝືອນກັນ. OMG. ອັດສະຈັນ OMG. ຕີນນີ້ໄຫຍັງ ໄປຊອກອັນນີ້. Ôi, trời ơi. ຢູ່ທາງນອກຂອງຖ້ຳ ທີ່ວ່າທາງອອກ ກໍຈະມີການຂາຍເຄື່ອງ ຂາຍຂອງກິນ ຂາຍເຄື່ອງ ທີ່ວ່າເປັນເຂົາເຮັດດ້ວຍມື. ນີ້ແມ່ນວິວທີ່ວ່າຢູ່ອ່າວຫາຫຼົງ. ພູທີ່ວ່າຢູ່ແຖວນີ້ນະ ຈະເປັນຫີນໝົດເລີຍ, ຈະເປັນພູທີ່ວ່າຈະເປັນຫີນຄືຢູ່ລາວ. Xin được về Long Pê Tua đi tham quan đây, hai tiền lấy từ tua nó lo họ phá sấy của để về đâu này thế ạ? Hello. Hello. ເຮົາໄປໃສ? Hôm nay chúng tôi đi du lịch vì Hạ Long là đây là một nơi đẹp nhất của tỉnh Quảng Ninh. Của tỉnh Quảng Ninh, thành phố Hạ Long. Đây là một con trai đẹp nhất trong lớp mình đấy. Đây là các bạn đấy, đi cùng nhau. Oh, đẹp lắm. Ai mà đi Vịnh Hạ Long nữa, Vịnh Hạ Long đẹp nhất. Hi everyone. Hello. Xin chào. 你好。 你好。 你好，你好。 Xin chào, 你好。 Bonjour. Quay từ ຖ່າຍຖົງໄດ້ໄໝເຂົາເຮີ້ຍ? ຖ່າຍເຫັນຫຍັງວະ? ຖ່າຍຮູບໝູ່ໆ ສູ້. ເມື່ອພວກຂ້ອຍເຂົ້າໄປໃນຖ້ຳແລ້ວ ຈະໄດ້ລົງມາຖ່າຍຢູ່ທະເລ ຢູ່ອ່າວ. ຕອນກາງເວັນນ້ຳຈະລົງແລ້ວ ແຕ່ວ່າຕອນກາງຄືນນີ້ນ້ຳຈະຂຶ້ນມາ. ຢູ່ນີ້ຈະມີອາຈານແດ່ ຈະມີໝູ່ຫຼາຍໆຄົນທີ່ວ່າຢູ່ນີ້ ມາຖ່າຍຮູບຢູ່ນີ້. ຢູ່ນີ້ຈະເປັນບ່ອນໜຶ່ງທີ່ວ່າງາມໆ. ເມື່ອພວກຂ້ອຍຖ່າຍຮູບຢູ່ນີ້ແລ້ວ ພວກຂ້ອຍຈະຍ່າງໄປຂີ່ເຮືອ ຈະຍ່າງຢູ່ນີ້ໄປຂີ່ເຮືອຢູ່ທ່າເຮືອທີ່ວ່າຈະໄປຂຶ້ນ. Giới thiệu đi. Đây là gì? Nơi đây. Không biết đâu. ຫຼັງຈາກທີ່ວ່າພວກຂ້ອຍມາຮອດນີ້ແລ້ວ ພວກຂ້ອຍກໍໄດ້ຂຶ້ນເຮືອ ກໍໄດ້ຂຶ້ນເຮືອແລ້ວກໍໄດ້ກັບມາບ່ອນເກົ່າທີ່ວ່າພວກຂ້ອຍໄດ້ຂີ່ເຮືອມາ. ເຮືອນທີ່ພວກຂ້ອຍຂີ່ໄປນີ້ຈະແມ່ນເຮືອນທີ່ວ່າ ເຮືອນປານກາງ ຈະບໍ່ແມ່ນເຮືອນໂຕທີ່ໃຫຍ່ ແລະ ບໍ່ແມ່ນເຮືອນໂຕທີ່ນ້ອຍ. ພວກຂ້ອຍໄປໃນເຮືອນໂຕນີ້ຈະມີທັງໝົດ 45 ຄົນ. ຈະບວກອາຈານແດ່ ໝູ່ພວກຂ້ອຍແດ່ຈະ 42 ແລະ ບວກອາຈານສາມຄົນແດ່ ກໍເລີຍ 45 ຄົນໄປນຳເຮືອນໂຕນີ້. ແຕ່ວ່າເຮືອນໂຕນີ້ຈະໄດ້ຫຼາຍກວ່ານັ້ນ ໄປໄດ້ຫຼາຍກວ່ານັ້ນ. ຫຼັງຈາກທີ່ພວກຂ້ອຍໄປທ່ຽວຢູ່ອ່າວຫານຫຼົງໜຶ່ງຕອນແລ້ວ ຢູ່ອ່າວຫານຫຼົງສຳເລັດແລ້ວ ພວກຂ້ອຍຈະໄດ້ໄປທ່ຽວຫຼາຍໆບ່ອນອີກ ແຕ່ວ່າບໍ່ໄດ້ມີໂອກາດທີ່ວ່າຈະມາຖ່າຍວິດີໂອຄືແບບນີ້ເນາະ. ຢູ່ນີ້ຈະໄປຂີ່ລົງເຮືອເນາະ ບໍ່ໄດ້ຍ່າງເນາະ ມີໂອກາດໄດ້ຖ່າຍຫຼາຍໆ. ຢູ່ອ່າວຫານຫຼົງນີ້ຈະມີວິວງາມໆ. ພູຢູ່ນີ້ແມ່ນພູທີ່ວ່າຢູ່ໃນເງິນຂອງປະເທດເຂົາ. ນີ້ແມ່ນຫຼັງຈາກທີ່ວ່າໄປທ່ຽວຮ່າໂນ້ຍ ແລ້ວພວກຂ້ອຍໄດ້ໄປທ່ຽວຮ່າໂນ້ຍ ຂ້ອຍໄດ້ຖ່າຍວິດີໂອສັ້ນໆຢູ່ຮ່າໂນ້ຍ ບໍ່ໄດ້ຍາວຫຼາຍຄືໄປທ່ຽວວິຫານຫຼົງ. ຢູ່ຮ່າໂນ້ຍນີ້ມັນງາມໆ ໄປທ່ຽວຫຼາຍໆບ່ອນເດ້ ໄປເບິ່ງ ຫຼາຍໆສະຖານທີ່ເດ້ທີ່ວ່າໜ້າປະທັບໃຈ ແລະ ໜ້າສົນໃຈຫຼາຍ. ມາທ່ຽວຢູ່ຮ່າໂນ້ຍນີ້ຈະໄດ້ເຂົ້າໄປໃນພິພິທະພັນ ຈະໄດ້ເຂົ້າໄປຫຼາຍໆ ເພາະວ່າພວກຂ້ອຍແມ່ນໄປທັດສະນະການສຶກສາ ຈະແມ່ນໂອກາດທີ່ດີຫຼາຍ ໃຫ້ພວກຂ້ອຍໄດ້ເຂົ້າໄປໃນສະຖານທີ່ຕ່າງໆ ພວກຂ້ອຍຈະໄດ້ເຂົ້າຟຣີ. ນີ້ແມ່ນໜຶ່ງທີ່ວ່າຖະໜົນຢູ່ຮ່າໂນ້ຍທີ່ວ່າງາມໆ.